ມາປີນີ້ ເບິ່ງດູນີ້ ຊິໄປໂຮງຮຽນແລ້ວນີ້ໄດ໋. ໄປສອງຄົນຄູ່ມື້ເນາະ. ແມ່ນ ບາງທີກໍມີໝູ່ໄປນຳ ສອງສາມ ໂອ້ ໄປພຸ້ນນີ້ມີຢູ່ບໍ່ ນັກເລງແຖວນັ້ນນັ້ນ? ມີ ນ້ອງນີ້ເດ້. ວ້າຍ ໂອ້ ໂດຍ ໂດຍ ໂອ້ຍ ນີ້ ວ້າວ ໃຫ້ນ້ອງ ໂອ້ ເຕະນ້ອງ ເຕະທີມດຽວກັນ. ໄດ້ມາກະຕໍ່ໄປແລ້ວ ຊິເອົາໄປເຮັດຫຍັງ? ເອົາໄປເຕະ ບໍ່ໄດ້ໄປໝູນນອນ. ນີ້ເບາະ ເຕະຢູ່ນີ້ນະ. ເຕີມນ້ຳມັນກ່ອນອອກເດີນທາງ. ໂອ້ ເຕັມຖັງແລ້ວເດ້ ເຮັດບາດໃດເຕັມຖັງແລ້ວເດ້. ຄຳມ່ວນຂອງພວກເຮົາ ນ້ອງໆ ນ້ອງເພິ່ນກຳລັງຈະອອກມາ ໄລ່ທາງເຮົາບາດນີ້ ໄລ່ຈົນຮອດໂຮງຮຽນເລີຍ. ງານຕອນເຊົ້າຕື່ນມາ ເປັນວິຖີຊີວິດຂອງຄົນລາວ ກໍຄືໜຶ້ງເຂົ້າໜຽວພີ່ນ້ອງ. ໜ້າທີ່ຂອງເມຍ ໜ້າທີ່ຂອງເມຍຄືຕື່ນມາໜຶ້ງເຂົ້າ ໜຶ້ງເຂົ້າ ເປົ່າໄຟ ເອົາລູກ ແຕ່ງກິນ ລ້າງຖ້ວຍ ຫາບນ້ຳ ຕັກນ້ຳ ຊັກເຄື່ອງ ບໍ່ໄດ້ມີວຽກຫຍັງ ເມຍນະ ປະມານນັ້ນແຫຼະ. ອັນນີ້ຄືຫາກິນອີກແມ່ນບໍ່? ນີ້ຄືວຽກເມຍພີ່ນ້ອງ ບັນຍາກາດຢູ່ເຮືອນນາຍຮອຍເຮົາ. ໂອ້ຍ ວິວໜ້າເຮືອນເພິ່ນ ເບິ່ງດູຜານະພີ່ນ້ອງ ບໍ່ແມ່ນທຳມະດາ. ເອົາ ສຳບາຍດີໃນຊ່ວງຍາມເຊົ້າໆເດີ ກັບບັນຍາກາດຢູ່ບ້ານວຽງອີກມື້ໜຶ່ງເນາະ. ມື້ນີ້ບ່າວຕາຄຳກໍຍັງຢູ່ບ້ານວຽງຢູ່ພີ່ນ້ອງ. ເຊົ້ານີ້ດຽວພວກເຮົາຊິໄປຈອບເບິ່ງຜູ້ສາວສ່ຳນ້ອຍ ເຂົາເຈົ້າໄປໂຮງຮຽນຢູ່ໃສ. ຈຳນວນທີ່ຮຽນ ມ. ເຂົາເຈົ້າຈະບໍ່ໄດ້ຮຽນຢູ່ໃນບ້ານໃດ ເຂົາເຈົ້າຈະໄປຮຽນອີກໝູ່ບ້ານໜຶ່ງ ເຊິ່ງໄກສ່ຳໃດ ເຂົາເຈົ້າໄປແບບໃດ ດຽວຕິດຕາມເບິ່ງນຳກັນເນາະ. ເດັກໆ ສຳບາຍດີພໍ່ເຖົ້າແກ້ວຕອນເຊົ້າໆ. ໂອ້ຍ ມື້ຄືນນີ້ເປັນຝັນດີຢູ່ບໍ່? ຝັນດີແລ້ວ. ຝັນວ່າແນວໃດ? ເລົ່າປັນຟັງແດ່. ຝັນຜູ້ສາວມາຢອກ. ມານອນນຳ. ເຈົ້າຫາຊິນອນນຳເຂົາ? ເຂົາແຫຼະມານອນ. ເຂົາ ໂອ້ ເຂົາຊິມານອນນຳເຈົ້າ ມາຂໍນອນນຳເຈົ້ານີ້. ເຮີ້ຍ ເອົ້າ ວ້າ ມີຮອດຜູ້ສາວມາຂໍນອນນຳ. ແລ້ວເປັນຈັ່ງໃດບັດນີ້? ນອນບໍ່ໄດ້ ລະເປັນປະຈຳ ລະບໍ່ນອນ ເຮົາບໍ່ໃຫ້ນອນນຳ. ໂອ້ ວ່າເປັນປະຈຳກໍຍັງມາຂໍນອນນຳໝູ່. ອ້າວ ມັນມັກ ມັກໂຕເຮົານີ້. ໂອ້ ຜູ້ບ່າວມີບໍ່ອຶດກໍບໍ່ມັກເນາະ. ບໍ່ ມັກຜູ້ບ່າວເພີ່ມ. ໂອ້ ຫາວ່າເຈົ້າເປັນປະຈຳ ບໍ່ກ່ຽວເລື່ອງປະຈຳນະ ມັນເວົ້າແນວນັ້ນ. ໂອ້ ໂອ້ຍ ເຮົາບໍ່ໄດ້ ເຮົາ ໂອ້ ຝ່າໄຟແດງເນາະ ບໍ່ໄດ້ເດ້ ຜິດກົດລະບຽບຈະລາຈອນ. ບໍ່ໄດ້ ເຮົາ. ໃນຊີວິດນີ້ເຄີຍບໍ່ ອັນ ຝ່າໄຟແດງນີ້? ຮະ? ຝ່າປະຈຳເດືອນ. ປະຈຳເດືອນມັນ ບໍ່ໄດ້ເນາະ. ເອົ້າ ພີ່ນ້ອງເອີຍ ພໍ່ເຖົ້າແກ້ວ ໂອ້ ເພິ່ນ ບໍ່ ເພິ່ນບໍ່ເຮັດເນາະ. ບໍ່ເຮັດ. ເອົ້າ ໄປ ດຽວເຮົາໄປເລາະເບິ່ງກ່ອນພີ່ນ້ອງ ເລາະເບິ່ງບ້ານ ໄປຫາຈອບເບິ່ງຜູ້ສາວສ່ຳນ້ອຍກ່ອນ. ຜູ້ບ່າວເຮີມເພິ່ນຈົນຝັນ ບໍ່ແມ່ນທຳມະດາ. ປາດໂທ້ ເລາະເບິ່ງກ່ອນ. ໜ້າບໍ່ທັນລ້າງ ແຂ້ວບໍ່ທັນສີ ເລາະບ້ານກ່ອນ ແລ້ວຈັ່ງມາວ່າກັນ. ເປັນຈັ່ງໃດພີ່ນ້ອງ ກັບ EP ກ່ອນທີ່ພວກເຮົາມາຂໍເມຍ ແລ້ວ ໂອ້ ເກືອບບໍ່ໄດ້ກິນເຂົ້າຍ້ອນ. ມື້ນີ້ເຮົາຊິໄປເລາະເບິ່ງອີກຈັກໜຶ່ງ EP ເນາະ. ນີ້ ບັນຍາກາດ. ໃສຜູ້ສາວຢູ່ໃສ? ຜູ້ສາວຕື່ນແລ້ວບໍ່? ໂອ້ຍ ແລ້ວບາດນີ້ ຜູ້ສາວຍັງບໍ່ຕື່ນຢູ່ໃດ໋ພີ່ນ້ອງເອີຍ. ຜູ້ສາວກໍຂ້າງໆເຮືອນນີ້ແຫຼະ. ເຮືອນສອງຫຼັງນະ ເປັນເຮືອນຫຼັງດຽວຫວາ? ຮະ? ຄົນລະຫຼັງບໍ? ຫຼັງດຽວບໍ? ເຮືອນສອງຫຼັງນີ້ເປັນເຮືອນຫຼັງດຽວ. ອັນນີ້ເປັນເຮືອນໃຫຍ່ເພິ່ນ ເພິ່ນປຸກໃໝ່ ມັນກໍຍັງບໍ່ທັນແລ້ວເນາະ ຍັງເຮັດນຳໄມ້ ຍັງໄມ້ແອ້ມຝາ. ພິ່ນວ່າຍັງຖ້າລູກເຂີຍມາເຮັດຊ່ອຍຢູ່. ຖ້າໄດ້ເຂີຍມື້ໃດພຸ້ນລະເພິ່ນຈັ່ງແອ້ມ, ຄັນບໍ່ໄດ້ເຂີຍແອ້ມບໍ່ໄດ້ເດ້. ເພິ່ນບໍ່ແອ້ມເນາະ. ອັນນີ້ເຮືອນຫຼັງເກົ່າເພິ່ນ ຕອນບ່າວຕຽງຄຳມາ 2 ປີທີ່ແລ້ວ ໜ້າຈະແມ່ນບໍ່? 2 ປີທີ່ແລ້ວໂຕເຮົາມາຢູ່ນີ້ແຫຼະເນາະ. ອັນນີ້ລະ ຕອນນັ້ນໜ້າຈະເປັນກອງໄມ້ຊື່ໆ ຕອນນັ້ນນະ ເຮືອນຫຼັງນັ້ນນະ. ຍັງເປັນກອງໄມ້ຢູ່. ປ້າດ ຢາກກິນຕຳບັກຫຸ່ງກໍດິດເອົາຢູ່ປາຍຊາງເລີຍ. ສະດວກສະບາຍ. ນີ້ເຮືອນຫຼັງເກົ່າ ຕອນນີ້ກາຍເປັນເຮືອນຄົວໄປເປັນທີ່ຮຽບຮ້ອຍ. ນີ້ບັກຫຸ່ງກໍໄດ້. ໂອ້ ໂອ້ ບ່ອນນີ້ບໍ່ລູກສາວນອນ? ຄັນລູກສາວເພິ່ນນອນຢູ່ນີ້ ຊິບ່ອນລົມຜູ້ບ່າວໂລດແຫຼ້ວ. ດອກແຄກໍມີເນາະ. ເອົາຊື່ໆ ດອກແຄນີ້. ດອກແຄ ຫຼືວ່າດອກໄມ້ແຄ ຕຳໄປຫຍັງຫັ້ນນະ? ຂ້ອຍວ່າຊິເຮັດອັນນັ້ນນະ ໃສ່ດອກແຄ ເຮັດໃສ່ດອກແຄ ເຮັດໝົກ ເຮັດຫຍັງນີ້ເນາະ. ໝົກປາ ເອົາປາໃສ່. ໂອ້ ຄົກເພິ່ນກໍຄັກອີ່ຫຼີ ພີ່ນ້ອງເບິ່ງ. ຄົກແບບເດີມໆເລີຍໄດ໋ ຄົກໄມ້ນີ້ ເຮັດເອົາແມ່ນບໍ່ ຄົກນີ້? ບໍ່ມີແຕກ. ມີຢູ່ລະຄົກຊື້ກໍໄດ້ ມັນໃຫຍ່ແລ້ວ ຂ້ອຍຕຳຄົກ. ຕຳຄົກນ້ອຍນີ້ເນາະ. ຍັງລູກສາວຫຼ້າເພິ່ນ ພີ່ນ້ອງ. ຕຳຄົກນ້ອຍນີ້. ລູກສາວອື່ນເອົາຜົວໝົດແລ້ວ ຍັງລູກສາວຫຼ້າຜູ້ດຽວ. ຜູ້ໃດຊິມາເປັນເຂີຍຫຼ້າເພິ່ນກໍມາ. ເພິ່ນວ່າຖ້າບໍ່ໄດ້ລູກເຂີຍໃນເຮືອນຫຼັງນີ້ນີ້ ເພິ່ນຊິບໍ່ເຮັດ ເພິ່ນຊິບໍ່ຄັ້ງ. ເພິ່ນຖ້າລູກເຂີຍເພິ່ນມາຄັ້ງໃຫ້ ຖ້າເຂີຍຫຼ້າຄັ້ງໃຫ້. ແຕ່ລູກສາວເພິ່ນຕື່ນເຊົ້າໆອີ່ຫຼີເດ້. ເຊົ້າແຮງຂະໜາດເລີຍ. ຕອນນີ້ກໍເວລາປະມານ 6 ໂມງເຄິ່ງ ເພິ່ນກະຕື່ນຮຽບຮ້ອຍ ແຕ່ຍັງນອນຢູ່ໃນບ່ອນ ແຕ່ຮູ້ເມື່ອແລ້ວແຫຼະ. ຫຼ້າເອີຍ ຫຼ້າ ຮະ ເດ້ ເຮີແລ້ວ ເຮີແລ້ວ ຕື່ນແລ້ວບໍ່? ມິດຈີ່ຫຼີ່ ໄດ້ແຕ່ເຮີຄຳດຽວ. ປາດໂທ້ ຜູ້ສາວ. ເອົາ ດຽວຈັກໜ້ອຍຈັ່ງພົບເພິ່ນ ໃຫ້ເພິ່ນແຕ່ງໜ້າທາປາກກ່ອນ ດຽວບັດຕາງຄ່ຳຈັ່ງມາຫຼິ້ນນຳເພິ່ນເດີ. ວຽກງານປະຈຳວັນ ຄັນຜູ້ໃດມີລູກສາວແລ້ວກໍໄຄແນ່ເນາະ ມີລູກສາວເຍີະແລ້ວກໍ ກໍສະບາຍ ລູກສາວ ໜຶ້ງເຂົ້າໜຶ້ງນ້ຳ ຊ່ວຍແມ່ກໍເບົາໄປນຳແຫຼະ ລູກສາວ. ເອີ ສະຄືລູກສາວເຮືອນນັ້ນນີ້ ກໍຍັງເບົາເຕີບ ລາວນອນຖ້າຈົນແມ່ໜຶ້ງເຂົ້າສຸກ ຊ່ວຍແລ້ວ ເຮັດກິນແລ້ວ ແລ້ວເພິ່ນຈັ່ງລຸກ. ມື້ເພິ່ນລຸກກໍມີ ລູກສາວລຸກ ປ່ຽນດຽວນະ ລູກສາວກັບແມ່ກໍໄດ້ໄຄແນ່. ສົງໄສແບ່ງວຽກເນາະ. ຍັງເບົາໄປນຳແນ່ນະ. ແມ່ນໆໆ ພີ່ນ້ອງ ຄັນມີລູກສາວນີ້ຄືເບົາແຮງ. ມີແຕ່ແມ່ ອັນນີ້ຫາລູກສາວບໍ່ໄດ້ໃຊ້. ເອົາ ອີກປະມານ 10 ປີ ຈັກ 10 ປີ ອີກ 5 ປີທາງໜ້າໄດ້ສີ່ຫຼັງ. 5 ປີທາງໜ້ານີ້ກໍຊິຮູ້ລູກໜຶ້ງເຂົ້າແລ້ວແຫຼະ 9 ປີ 10 ປີລະ. ແຕ່ຜູ້ຊາຍນີ້ມັນຍັງນອນຢູ່ແລ້ວ ບໍ່ໄດ້ສົນແລ້ວ. ນີ້ລະ ເຂົ້າໜຽວທີ່ໝ້າແລ້ວ ເພິ່ນເອົາມາໜຶ້ງແລ້ວ ເພິ່ນກໍຈະມາຊ່ວຍແບບຊີ້ເນາະ. ໜຽວ ເຂົ້າໜຽວ ເຂົ້າໜຽວນະ. ຜູ້ບ່າວເຮີມເຮົາເຮັດລະ ກິນກາແຟບັດນີ້. ໂອ້ຍ ບັນຍາກາດ ໂອ້ຍ ວິວ ບຳລຸງສຸຂະພາບ. ວິວທາງນັ້ນພີ່ນ້ອງ ຜາລ້ວນໆເລີຍ ບ້ານນີ້ ມີແຕ່ຜາເດ້. ອ້າຍໆ ອັນ ອ້າຍໆ ລາວຄົນໄທລາວມາຖ່າຍກະຍອດວິວຂຶ້ນກໍບໍ່ໄຫວ. ຍາມອັນເດືອນ 4 ເດືອນ 5 ການກົບເນາະ ຕາມທຳມະຊາດຫັ້ນນະ. ຍອດວິວເພິ່ນຂຶ້ນບຸດດຽວເນາະ ໄດ້ເປັນຮ້ອຍ. ເຫັນບໍ່? ຖ້າເບິ່ງເດີ ພໍ່ເຖົ້າແກ້ວຊິໄດ້ເມຍຕອນໃດ. ເຮົາຊິໄປລົມສາວບ້ານໃດກໍຖ້າເບິ່ງພີ່ນ້ອງ. ນີ້ມາເຮືອນສາວຫຼ້າ ນ້ອງຫຼ້າຈິງ. ເອົາ ຕຽມໃຫ້ຫຍັງອັນນີ້? ໂອ້ ໃສວ່າຊິໄປໂຮງຮຽນ. ໄປຍັງນຸ່ງຊຸດເກົ່າຢູ່. ເຂົ້າແລ້ວນຳເອີຍ. ເຈົ້າມັກ ອ້າຍເຫັນເຈົ້າມັກເຕະຕໍ ອ້າຍກໍເລີຍເອົາມາໃຫ້ ໜ່ວຍໃໝ່ໆ. ຈັກໜ່ອຍກ່ອນ ໃຫ້ເພິ່ນກິນເຂົ້າກ່ອນ. ວ້າ ລູກສາວຫຼ້ານີ້ກິນເຂົ້າກໍຍັງງາມເນາະ. ຂ້ອຍກໍຍອມແລ້ວນັ້ນ. ເຮັດແນວໃດຈັ່ງໄດ້ຜູ້ຫຼ້າງາມປານນີ້ເນາະ. ລູກສາວຫຼ້ານີ້ເຄາະຂອດຄວາມງາມໄວ້ໃຫ້ເບິດ. ງາມ ງາມເລີຍເນາະ. ງາມປານໃດ. ຄົນແບບຊີ້ນີ້ນ້ຳບໍ່ອາບກໍງາມ. ນ້ຳບໍ່ອາບສາມມື້ກໍຍັງງາມຢູ່. ກິນແລ້ວເຂົ້າໄປ ກິນແລ້ວເຂົ້າລະ. ກິນເຂົ້າກັບຫຍັງ? ດູກະຮອກເດ້. ໂອ້ຍ ເປັນຕາແຊບເດ້. ເອົາລອງເບິ່ງແມ່. ເອົາມາ ລອງເບິ່ງນະ. ເອົານະ. ມາພີ່ນ້ອງ ດຽວກິນເຂົ້າຢາມ ໄປເຮືອນໃດກິນຢາມເຮືອນນັ້ນ. ເຮົາ ອ້າຍນ້ອງເຮົາເບິດ. ເອົານະ. ອ້າຍນ້ອງເຮົາເບິດແຖວນີ້ນະ. ເອົ້າ ອ້າຍ ໝໍຄຽດໄດ້ລະບໍ່? ເອົານ້ຳ ເອົານ້ຳມາຕັ້ງນີ້. ກໍດຽວວ່າອັນບ່າວຕຽງມາກິນເຂົ້ານຳລະປົບແລ້ວ ແລ້ວມັນອີ່ມໂລດຫັ້ນນະ. ເອົາລະ ກິນໂລດນະ ເຮົາບໍ່ໄດ້. ນີ້ແຈ່ວຫົວໂຂກ ແຊບນີ້. ລອງເບິ່ງນະ ກັບຫົວນີ້ ກັບ ຕຸກຂອງຫ້ອງນະ. ລອງເບິ່ງດູ ເຈົ້າກໍໄດ້. ແຊບຢູ່ໄດ໋ ບໍ່ສຸກ ຍັງບໍ່ທັນໄດ້ກິນ ແຊບໆ ກໍລະ. ລອງເບິ່ງຈັກຕ້ອນເນາະ. ຄັບ ຄັບປ້າແລ້ວ. ປາຍັງຫວານຢູ່ໄດ້ຕົວໜຶ່ງ. ຍັງອຸດົມສົມບູນຫຼາຍເນາະ ບ້ານເຮົາມີ ອຸດົມສົມບູນຢູ່. ຄັນບໍ່ຫາກໍບໍ່ໄດ້ກິນເນາະ ອຸດົມສົມບູນ. ໂອ້ຍ ມັນຈະມາຜູ້ດຽວ ມັນບໍ່ຫາ ບໍ່ໄປ. ມັນມີບ່ອນຊື້ບ່ອນຂາຍຢູ່ພີ້. ຕະຫຼາດນີ້ນະ ຊອກ ໄປໃສກິນຫັ້ນເຂົ້າ. ເອົາແລ້ວນະ ເຂົ້າ ຜູ້ໃດແຕ່ງພາເຂົ້າ ພີ່ນ້ອງເຮົາເບິດ. ເຈາະໄດ້ລະ ເຈາະແກ້ວຢູ່ພຸ້ນນະ. ໂອ້ ນອກຈາກເຕະຕໍແລ້ວ ຍັງອັນຍິງປືນເປັນຢູ່ເດ້ເນາະ. ໂຕອີ່ບໍ່ລະ ຄູ່ມື້ມັນມີແຕ່ ມີຜູ້ຍິງເຕະຕໍ ຂ້ອຍວ່າເລີຍຈ້ະ. ເອີ ເນາະ ໝູ່ຜູ້ຊາຍ ຄັນມີເນັດມາໃຫ້ເພິ່ນນີ້ ຄັນມີຕາໜ່າງຫັ້ນນະ ຕາຂ່າຍນະ ມັນຄືຊິດີ. ແມ່ນໆໆ. ເອົາບໍ່ ຕົວໜູໄປກິນ. ຕົວໜູຫຍັງ? ຕົວໜູ ໜູພຸກ ບໍ່ ໜູຫວາຍ. ບໍ່ ໜູຫວາຍ ໄປປີ້ງ ເອົາມາໃຫ້ເພິ່ນລະ. ຄັນຄວດ ໂອ້ຍ ໃຫ້ກິນເຂົ້າກ່ອນນະ ຈັກໜ້ອຍກໍອີ່ມລະ ຮັກແລ້ວເນາະ. ອໍ ຕົກ ໄດ້ກິນເຂົ້າຮ່ວມກັບລູກສາວຫຼ້າມື້ນີ້ກໍໂພດແລ້ວ. ແລ້ວຈັກເຂີຍແລ້ວປະ? ສອງ. ໄດ້ສອງເຂີຍ. ຍັງສອງບໍ່ປານນີ້? ໂອ້ ຍັງສາມ ຍັງສອງ ສາມແລ້ວ. ສາມ. ຍັງສອງ. ຍັງສອງເນາະ ໄດ້ສາມແລ້ວ. ໄດ້ຈີນຜູ້ໜຶ່ງ. ໂອ້ ໄດ້ຈີນອີກ. ເອີ ໄດ້ຈີນຜູ້ໜຶ່ງ. ບໍ່ເອົາ ບໍ່ໃຫ້ເມື່ອຍ. ເມື່ອຍກໍເອົາ. ເດ້ ແຕ່ເມື່ອຍອະ. ເມື່ອຍຕິ ເມື່ອຍຕິຢ່າງໃດ. ເມື່ອຍກໍເອົາ ໃຜກໍເອົາ. ຄັນຜິດຫວັງຈາກຜູ້ນັ້ນກໍດຽວມາລົງຜູ້ນີ້ບໍ່ສຸກ. ລົງສາລາຄືດຽວ. ເອີ. ດຽວມີຄົນງາມອີກໄດ໋ ລູກສາວຫຼ້າກັບເຈົ້ານີ້ ເບິ່ງແມ່. ໄປເຮືອນ ເຖົ້າ ເຖົ້າກໍໃຈດີ ແບບບໍ່ສຸກມັກແບບມາດແບບຊີ້ຫັ້ນນະ ແບບຫ້າວໆໜ້ອຍໜຶ່ງ ແບບຢູ່ແລ້ວປອດໄພດີ. ຢູ່ແລ້ວປອດໄພ ຢູ່ກັບສາວຈິກນະ. ແມ່ນໆໆ. ບໍ່ສຸກກໍດອນໆ. ບໍ່ສຸກອ່ອນແອນ. ມັກແບບຄົນຂຶງຂັງ ຫຼືມັກແບບຄົນອ່ອນແອນແບບຊີ້? ແບບຊີ້ກໍໄດ້ເນາະ. ໄດ້. ນັ້ນ ໄດ້ ໄດ້ ມື້ນັ້ນລະ. ເອີ ກິນເຂົ້າກ່ອນພີ່ນ້ອງ ແຊບຫຼາຍ ແຊບ. ໂອ້ ໄປເບິ່ງກັບຜູ້ສາວ ໄປອັດເພງບໍ? ໂອເຄ ຖ້າຟັງຢູ່ເດີ ຕິດຕາມຢູ່ FC ເດີ. ໂອ້ຍ ແມ່ນ ຜູ້ສາວເດີພີ່ນ້ອງເອີຍ ຜູ້ສາວ ເອີ ຜູ້ສາວ ສາວບ້ານວຽງ. ໂອ້ຍ ລູກສາວຫຼ້າເພິ່ນ. ເອົາ ດຽວເພິ່ນຈັກໜ້ອຍເພິ່ນກະຊິແຕ່ງໂຕຊຸດນັກຮຽນອອກມາໃຫ້ພວກເຮົາເບິ່ງ. ພວກເຮົາກະຊິລໍຖ້າໃນເຮືອນເພິ່ນ. ໂອ້ ບັນຍາກາດເຮືອນເພິ່ນດີໆ ພີ່ນ້ອງ. ທາງຫຼັງຫັ້ນກະຈະເປັນພູເຂົາເນາະ ດ້ານໜ້າຈັ່ງຊີ້. ໂອ້ ສຸດຍອດເລີຍ ຄັກແຮງ ຄັກແຮງ. ບັນຍາກາດໃນເຮືອນເພິ່ນນີ້ຄັກແຮງ ນ້ອງຈິກ. ໂອ້ ມາຊວນນີ້ໄປໂຮງຮຽນມື້ນີ້ ຄືດຽວອີກໄດ໋ ອັນຮູບຊົງແບບລັກສະນະສົມເປັນໝູ່ກັນອີ່ຫຼີໄດ໋. ອ້າຍນ້ອງດຽວ. ອ້າຍນ້ອງດຽວບໍ? ເອີ ລູກອ້າຍລູກນ້ອງນີ້ເນາະ. ແບບວ່າຊິໄປໂຮງຮຽນບໍ? ຮະ? ເອີ ເອົາ ບໍ່ສຸກ. ມໍ 5 ປີນີ້. ເບິ່ງດູນີ້ ຊິໄປໂຮງຮຽນແລ້ວນີ້ໄດ໋. ໄປສອງຄົນຄູ່ມື້ເນາະ. ແມ່ນ ບາງທີກໍມີໝູ່ໄປນຳ ສອງສາມ. ໂອ້ ໄປພຸ້ນນີ້ມີຢູ່ບໍ່ ນັກເລງແຖວນັ້ນນັ້ນ? ມີ ນ້ອງນີ້ເດ້. ວ້າຍ ໂອ້ ໂດຍ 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 ໂອ້ ຝາກເນື້ອຝາກໂຕແດ່ເດີ ເຈົ້າຖິ່ນບໍ່ນີ້? ແນ່ນອນ. ຊື່ຫຍັງເກາະ? ແພນເຄ້ກ. ແພນເຄ້ກ. ໂອ້ ເບິ່ງແພນເຄ້ກເດີ ນີ້ແພນເຄ້ກນີ້ ຈັ່ງຊີ້ເລີຍໄດ໋ ແພນເຄ້ກນີ້ໄດ໋. ມານ້ອງຫຼ້າ ມາພີ້ກ່ອນ. ມາຢູ່ນຳກັນ ງາມເດ້ເນາະ ສອງຄົນນີ້ເນາະ. ແຕ່ຜູ້ນີ້ຊິຮູ້ທ່າແທງໜ້ອຍໜຶ່ງ. ມາພີ້ ມາພີ້ ມາຢູ່ຂ້າງໆ. ອັນນີ້ແພນເຄ້ກ ອັນນີ້ແພນຫຍັງ? ແພນຈິກ. ອັນນີ້ເຫັນເພິ່ນມັກເຕະຕໍ່ນະ ກໍເລີຍນີ້ ວ້າວ ອ່ະ ເອົາໃຫ້ນ້ອງ. ໂອ້ ເຕະລົງ ເຕະທີມດຽວກັນ. ໄດ້ມາກະຕໍ່ໄປ ເຮົາຊິເອົາໄປເຮັດຫຍັງ? ເອົາໄປເຕະ ບໍ່ໄດ້ໄປໝູນນອນ. ນີ້ບໍ່ ເຕະຢູ່ນີ້ແມ່ນບໍ່? ຢາກໄດ້ຫຍັງບໍ່? ຕາໜ່າງ. ຢາກໄດ້ຕາໜ່າງ. ເອົາຕາໜ່າງມາເນາະ. ບ່າວສຸກວ່າຊິຊື້ຕາໜ່າງໃຫ້ ອີ່ຫຼີ. ແມ່ນບໍ່ ບ່າວສຸກ? ແມ່ນ. ເອົາໄປສັນຍາໄປ ສັນຍາ ສັນຍາ ສັນຍາ. ບໍ່ແມ່ນເຈົ້າຊິຊື້ບໍ່? ບໍ່ ບໍ່ແມ່ນ ໄປເວົ້າ ສັນຍາເລີຍນ້ອງ ກ່ຽວກ້ອຍ ສັນຍາເລີຍວ່າຊິເອົາຕາໜ່າງມາໃຫ້. ສັນຍາ. ສັນຍາເດີ ສັນຍາແລ້ວເດີ. ສັນຍາກັບ ຊື້ຕາໜ່າງ ຊິຊື້ຕາໜ່າງມາໃຫ້ເດີ. ສາວແພນເຄ້ກກໍຊິມາເຕະແມ່ນບໍ່? ເອົາ ບ່າວສຸກ ບາດນີ້ລຽບຮ້ອຍ ຖືກຜູກມັດ. ໄປ ໃຫ້ນ້ອງໆໄປໂຮງຮຽນ. ໂອເຄ ໄປໂຮງຮຽນ. ປາດໂທ້ ສົມເປັນນັກກິລາອີ່ຫຼີໃດ໋. ຊິໄປຫາໝູ່ອີກບໍ່ນີ້ ນ້ອງຫຼ້າ? ແມ່ນ. ອັນນີ້ລູກສາວຫຼ້າ ຫຼືລູກສາວກາງ ຫຼືລູກສາວກົກ? ສາວຫຼ້າ. ໂອ້ ແຕ່ເຮົາມາງວດນີ້ນີ້ ເຈີແຕ່ລູກສາວຫຼ້າໄດ໋. ນ້ອງຊາຍ ລູກອາວ ສະແດງວ່ານ້ອງຈິກນີ້ຊິເປັນເອື້ອຍແລ້ວ ຄັນວ່າແນວເນາະ ໃນນາມກໍເອີ້ນເອື້ອຍ ເອື້ອຍຈິກ. ແຕ່ຮຽນ ເຈົ້າຊິຮຽນກ່ອນ ຮຽນກ່ອນປີໜຶ່ງ ຮຽນກ່ອນກໍໂຍນອັນຄັນຮົ່ມກໍຍັງເທ່ແລ້ວນະ. ມີແຕ່ຄົນໃຫຍ່ໆສູງໆເນາະ. ຊາວບ້ານເອີຍ ລາວວ່າມີແຕ່ຄົນເຍີຄົນສູງກະດໍະ ຂຶງຂັງ ຂຶງຂັງ ແບບວ່າຕື່ນມາກໍໄປແບກຟືນແບກຫຼົວຫັ້ນນະ ແມ່ນບໍ່? ນັ້ນ ເຮັດໄຮ່ເຮັດສວນນີ້ ມັນຕ້ອງເຂັ້ມແຂງແນ່ນອນລະເນາະ. ໂອ້ ອ້າຍນ້ອງເຂົາເຈົ້ານີ້ເປັນຈັ່ງຊີ້ເບິດເລີຍ ແບບສະຫຼຸບແລ້ວລະຢູ່ໃນຄວາມຮູ້ສຶກນີ້ ສົນໃຈຜູ້ຍິງຫຼືຜູ້ຊາຍ? ຍິງກໍໄດ້ ຊາຍກໍດີ ເພິ່ນວ່າ ໄດ້ເບິດ. ໂອ້ຍ ຄືເປັນຈັ່ງຊີ້ ຜູ້ຊາຍນີ້ກໍຊິອ່ອນແອນຄືບ່າວສຸກນີ້ແຫຼະ. ໜ້ອຍໜຶ່ງ ອ່ອນແອນໜ້ອຍໜຶ່ງ. ຜູ້ຊາຍລະອ່ອນແອນບໍ່? ຜູ້ຍິງຂຶງຂັງ. ໝາບໍ່ເຫົ່ານະ ໄປນຳເຂົາເຈົ້າ. ໝາກໍຍັງຢ້ານ. ປາດໂທ້ ແມ່ນອີ່ຫຍັງອີກລະ ມີແຕ່ລູກສາວຫຼ້າເບິດພຸ້ນນະ. ປາດໂທ້ ຈາລິດຊິເບກຕິນີ້ນະ. ໄກເຕີບເນາະ. ໄກ ໄປ ໄປໂຮງຮຽນ ສາວກະໂປງຮຽນ ມື້ນີ້ໄປຮຽນ. ລົດອີ່ຫຍັງ ມັດເອົາໄປຊິ ລົດແຕ່ງອີກ. ສາວກະໂປງຮຽນ ມື້ນີ້ໄປຮຽນແລ້ວບໍ່? ໄປຮອດໂຮງຮຽນບໍ່ນໍ ຫຼືໄປນັ່ງລໍຜູ້ບ່າວ ຂີ່ມໍເຕີໄຊອອກບ້ານຕັ້ງແຕ່ເຊົ້າໆ ໄປຮອດໂຮງຮຽນບໍ່ນໍສາວ ຫຼືໄປຄຸຍບ່າວຢູ່ນຳຖຽງ ໄປແລ້ວ ໄປຫາຜູ້ສາວ ໄປຫາຜູ້ສາວເດ້ ສາວເທ່ ສາວເທ່. ໂອ້ຍ ບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ໄປເບິ່ງກັນວ່າສາວ ດາວໄປ ໂຮງຮຽນແລ້ວບໍ່ ສາວດາວນີ້? ໄປໂຮງຮຽນແລ້ວບໍ່ ລູກສາວຫຼ້າຫາ? ໄປລະ. ແນວນັ້ນລະບໍ່? ສາວກຳລັງຫ້າງເຄື່ອງ. ກຳລັງມາເດີຜູ້ສາວ. ຜູ້ສາວກຳລັງຮ້ອງເພງນຳບໍ? ຮ້ອງເພງກໍເປັນຕິ? ເອົາ ຕອນນີ້ມາເບິ່ງນ້ອງດາວກຳລັງຈະໄປໂຮງຮຽນພີ່ນ້ອງ. ມາແລ້ວ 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 ມາແລ້ວ. ສຳບາຍດີຕອນເຊົ້າໆ ນ້ອງດາວ. ໄປກັບໃຜ? ໄປຄົນດຽວ. ໂອ້ຍ ບໍ່ໄດ້ໄປຮັບໝູ່ບໍ? ບໍ່ມີໝູ່ ເພາະວ່າເບິດເຂດນີ້ນັກຮຽນຜູ້ດຽວເພິ່ນ. ແຕ່ລະເດືອນໄດ້ທີ່ເທົ່າໃດ? ໄດ້ທີໜຶ່ງ. ໄດ້ທີໜຶ່ງ ເພາະວ່ານັກຮຽນມີນ້ອງຄົນດຽວ. ສາວ ມ.7 ເນາະ. ສາວ ມ.7 ບໍ່ແມ່ນສາວມະຫາໄລເດ້. ຈັກໜ້ອຍກໍໄປເປັນສາວມະຫາໄລ. ນ້ອງດາວສາວມະຫາໄລ ເຄີຍໄດ້ຍິນບໍ່? ນ້ອງດາວເປັນລູກສາວຫຼ້າ ຈົບຊັ້ນ ມ.6 ຢູ່ບ້ານວຽງຫຼວງ. ເອົາ ຕຽມໄປແລ້ວບໍ່ນີ້? ໂອເຄ ຈັກໜ້ອຍນ້ອງບໍ່ທັນໂຮງຮຽນເນາະ ໃຫ້ນ້ອງໄປເນາະ. ຕື່ນເຊົ້າມາກິນເຂົ້າກັບຫຍັງມື້ນີ້? ຍັງບໍ່ທັນກິນ. ຍັງບໍ່ທັນກິນ. ຊິກິນຢູ່ບໍ່? ບໍ່ກິນເລີຍ. ສົມພໍຫຸ່ນເຈົ້າຈັ່ງດີແຮງ. ເອົາ ໃຫ້ນ້ອງໄປຮຽນ ໃຫ້ນ້ອງໄປຮຽນໄປ. ດຽວເບິ່ງນ້ອງໄປໂຮງຮຽນພີ່ນ້ອງ. ຕິດຕາມນ້ອງດາວ ສາວບ້ານວຽງ ກຳລັງຊິໄປໂຮງຮຽນ. ແລ້ວບໍ່ຕຽງລໍ ອ້າວ ເບິ່ງແຕ່ໃນຄລິບ ອັນຕຽງຄຳມາພັດ ຕຽງຄອງມາພັດ ຕັ້ງ ບ່າວໄລມາຕັ້ງຮ້າຍ ເຮືອນເສົາຕຸກເສົາຕັກ ເສົາພຽງນັ້ນອອກໜີຈາກເຮືອນນັ້ນ. ເອົ້າ ເວົ້າ ໂຕນັ້ນພັດ ເບິ່ງໄປແນມຫັ້ນແຫຼະຂ້ອຍ ເບິ່ງໄປຫັ້ນແຫຼະ ມັນຈັ່ງໄດ້ເຫັນຫຼາຍຢ່າງ. ແລ້ວກໍມາເບິ່ງອັນບ່າວຊຽງກັບອັນນ້ອງຫ້າງ. ໂອ້ ອັນນີ້ບໍ່ເອື້ອຍຫະ? ເອື້ອຍຄັກແນ່ ເອື້ອຍຜູ້ຍັງໂສດຫັ້ນແມ່ນບໍ່? ໄປຊ່ວຍນາລາວ ບໍ່ເຄີຍ ບໍ່ມອງຄົນ. ເຈົ້າ ເອື້ອຍກົກຍັງໂສດນີ້ໄດ໋. ເອື້ອຍກົກຍັງໂສດ. ລາວເລືອກ ລາວຢາກໄດ້ຜູ້ບ່າວທະຫານລາວ. ໂອ້ ຢາກໄດ້ຜູ້ບ່າວທະຫານ. ໂອ້ ອາຍເດ້. ໂອ້ ເລືອກ ບໍ່ເອົາ ບໍ່ເອົາຜູ້ບ່າວນັກທ່ອງທ່ຽວນີ້. ຜູ້ບ່າວ ກໍເອົາລະ ແຮ່ງເອົາເລີຍເນາະ. ຜູ້ບ່າວນັກທ່ອງທ່ຽວກໍ ເບິ່ງດູ ນ້ອງສາວເພິ່ນຊິເອົາອັນປຶ້ມປະໃສ່ກະຕ່າກໍບໍ່ມີ. ເອົາ ເບິ່ງວິທີການເຮັດ ວ່າແລ້ວ ຕາມສູດຂອງອ້າຍເວົ້າມື້ວານນີ້ລະນີ້ນະ ແມ່ນບໍ່? ເຮັດ ເອົາ ປຶກ ນານ ເຫັນບໍ່? ມັນເປື້ອນ. ໂອ້ ເຮັດແນວນີ້ລະ. ເອົາ ເຮັດແນວໃດບາດນີ້? ໃສ່ເໝາະແລ້ວ ນີ້ ເອົາ ລຽບຮ້ອຍ ແນວນີ້ເລີຍ. ໂອ້ຍ ອັນນີ້ສູດອ້າຍເວົ້າ ອ້າຍພັນລະນາເຖິງແລ້ວນະ ອ້າຍພັນລະນາເຫັນແລ້ວນະວ່າ. ເອົາລູກຂ້ອຍນີ້ຊະ ໄປກິນເຂົ້າຢູ່ພຸ້ນເລີຍແມ່ນບໍ່? ບາງເທື່ອກໍມາກິນເຂົ້າຢູ່ພີ້. ຈັກນາທີຂີ່ລົດໄປ? 10 20 30 ປ້າ 30 ເອົາໄປຫຍັງອີກໂຕນີ້ແພັດ? ເອົາໄປປ່ຽນ. ໂອ້ ເອົາ ອັນນີ້ຄືເພິ່ນໄປໂຮງຮຽນກໍໄກເລີຍໄດ໋ ໂຮງຮຽນເພິ່ນ ໂຮງຮຽນເພິ່ນໄກ ໄກ ໄກແຮງ ໄປກໍເປັນ 10 ນາທີ ຂີ່ລົດຈັກໄປນີ້ກໍໄກສົມຄວນພີ່ນ້ອງເອີຍ. ບັນຍາກາດຢູ່ບ້ານຫຼວງບ້ານວຽງຄັກແທ້. ດຽວໄປຫາຢູ່ຫາກິນເບິ່ງລົດໄຖເພິ່ນກໍໄດ້. ເອົາ ຜູ້ໃດມີວຽກອັນໃດກໍໄປວຽກອັນນັ້ນ, ຜູ້ໃດເປັນນັກຮຽນກໍໄປໂຮງຮຽນ, ຜູ້ໃດເປັນຊາວໄຮ່ຊາວນາກໍໄປໄຮ່ໄປສວນໄປນາ ຫາຢູ່ຫາກິນຕາມທຳມະຊາດ. ຜູ້ໃດຍັງນ້ອຍກໍຊິສຳບາຍແດ່ ນອນຢູ່ເປໃຫ້ຄົນໄກວ. ນີ້ເປັນຫ້າງສັບພະສິນຄ້າຢູ່ບ້ານວຽງພີ່ນ້ອງ. ຄັກແຮງ. ໄປ ດຽວເຮົາເມືອກິນເຂົ້າໃຫ້ນ້ອງໆ ເພິ່ນຖ້າກິນເຂົ້າຢູ່. ດຽວເຮົາໄປກ່ອນບາດນີ້. ເອົາ ຕັ້ງໃຈຮຽນເດີນ້ອງດາວເດີ. ຕັ້ງໃຈ ຕັ້ງໃຈຮ່ຳໃຈຮຽນໃຫ້ມັນຈົບ ມ.7. ເອົາບ່າວນັກທ່ອງທ່ຽວນີ້ນະ. ເວົ້າລະເອົາບ່າວທະຫອກທະຫານ. ບ່າວທ່ອງທ່ຽວກໍມີເມຍແລ້ວ. ມີແຕ່ຄົນດຽວ ຄົນໜຶ່ງຍັງບໍ່ທັນມີ. ໂອ້ ໂສດລະເນາະ ບ່າວສຸກນະ. ໂສດຈິງໆ. ນ້ອງເມຍບໍ່ຕຽງເລີຍນີ້ຮະ. ຍັງໂສດສອງຄົນ. ນານ ເມຍໄມ່ມາກໍແປວ່າເມຍໄມ່ມີ. ໄປເຖາະ ເຮົາກັບໄປກິນເຂົ້າກິນປາ ຢູ່ທີ່ບ້ານບ່າວແອ. ໂອ້ ບ່າວສຸກສຸດຍອດ. ວ່າຊິໄປຫາສາວໂພນສີ. ຊິໄປຫາສາວແມ່ຮ້າງໂພນສີ. ຜູ້ສາວ ໂອ້ ຢ່າບອກເມຍຂ້ອຍເດີ. ບໍ່ ເຫັນໃນຄລິບກໍບໍ່ມີໃຜສົງໄສ. ຄະແນນແຕ່ວ່າຄົນ ຄະແນນວ່າຄົນເຮົານີ້ຢ່າຊິໄປເວົ້າ. ເຮົາເອົາຢູ່ ເອົາແລ້ວບາດນີ້ ຢ່າເດ້ ຢ່າບອກເມຍເຮົາເດ້ ຫ້າມເດ້ ຢ່າບອກເດ້. ເມຍຮູ້ເຮົາຕາຍເດ້. ເຫັນບໍ່ພີ່ນ້ອງ? ວິຖີຊີວິດຂອງເພິ່ນ. ເອົາ ເຮົາຊິໄລ່ຫຼັງນ້ອງດາວ ນ້ອງດາວຕຽມໄປໂຮງຮຽນ. ປຶບ ສາວລາວກຳລັງໄປໂຮງຮຽນ. ລືມເຕີມນ້ຳມັນ ໄດ້ຈູງລົດແລ້ວ. ອັດສາມໄປໂລດ. ໃຫ້ບ່າວສຸກໄປສົ່ງກໍໄດ້. ຢ້ານແຕ່ບໍ່ຮອດໂຮງຮຽນຫັ້ນນະ ດຽວນີ້ນະ. ໄປສົ່ງ ຄັນບ່າວສຸກໄປສົ່ງແຫຼະ ຢ້ານບໍ່ຮອດໂຮງຮຽນ. ບໍ່ ຢ້ານລາວໄປສົ່ງຢ່າງດຽວນັ້ນລະ ຢ້ານລາວບໍ່ໄປຮັບ ໄປສົ່ງ ຢ້ານ ລົດຈັກມາບໍ່ມີເດ້ເນາະ. ເພິ່ນໃສ່ນ້ຳມັນກະຊວນນັ້ນແຫຼະ ວົນ. ດາວເລີຍ ດາວ ສາວດາວ. ປ້ຳນ້ຳມັນກໍຢູ່ໃນເຮືອນເພິ່ນນີ້ ເຫັນບໍ່? ແຮັດບາດນີ້ ສາວກະໂປງສັ້ນ ໜັງສືບໍ່ຫັນໃສ່ໜ້າ ພໍຕົກແລງລົງມາ ອ້າຍເຫັນແຕ່ພາກັນທ່ຽວ. ຢ້ານເມຍຮ້າຍ ກໍຍັງຮ້ອງເພງນີ້ບໍ່? ຂີ່ມໍເຕີໄຊ ຈະໄດ້ເອີຍ ວ່າເຈົ້າໄປຮ້ອງເພງໃສ່ຜູ້ສາວ. ເອົ້າ ມັນກໍແນ່ນອນນະ. ເຕີມນ້ຳມັນ ໂອ້ ເຕີມນ້ຳມັນ ໂອ້ ເຕີມເອງເລີຍເນາະ ຍຸກນີ້ປ້ຳເຮົາ ເຕີມເອງເລີຍ. ໃສ່ນ້ຳມັນ ເຕີມນ້ຳມັນກ່ອນອອກເດີນທາງ. ໂອ້ ເຕັມຖັງແລ້ວເດ້ ເຮັດບາດໃດເຕັມຖັງແລ້ວເດ້. ສະບາຍ ເປັນເຈົ້າຂອງປ້ຳນ້ຳມັນ ຢາກໃສ່ຕອນໃດ ຢາກໃສ່ຕອນໃດກໍໃສ່. ເຈົ້າຂອງປ້ຳນ້ຳມັນກໍຢູ່ນີ້ ເຈົ້າຂອງຮ້ານສັບພະສິນຄ້າກໍຢູ່ນີ້ ເຈົ້າຂອງນາກໍຢູ່ນີ້. ໂອ້ຍ ບໍ່ມີຫຍັງໄດ້ຊື້ເລີຍ. ຈັກໜ້ອຍເພິ່ນກໍລ້ຽງໝູ ລ້ຽງງົວ ລ້ຽງແບ້ ລ້ຽງອີ່ຫຍັງ ບໍ່ໄດ້ຊື້. ບໍ່ທຳມະດາພີ່ນ້ອງ. ຄັກໆໆ ບັນຍາກາດຢູ່ຈຸດນີ້ນີ້ ກັບວິຖີຊີວິດທີ່ລຽບງ່າຍຂອງຊາວບ້ານບ້ານວຽງ ເຂດວຽງຫຼວງ ເມືອງຍົມມະລາດ ແຂວງຄຳມ່ວນຂອງພວກເຮົາ. ໄອ້ ບາດນີ້ນ້ອງໆເພິ່ນກຳລັງຈະອອກແລ້ວ. ມາ ໄລ່ທາງເຮົາບາດນີ້ ໄລ່ຈົນຮອດໂຮງຮຽນພຸ້ນລະ. ຕິດຕາມສາວນັກຮຽນ ສາວກະໂປງສັ້ນ. ເອ້ ນ້ອງດາວໄປໂຮງຮຽນແລ້ວ. ການນີ້ບໍ່ແມ່ນຊິໄດ້ເບິ່ງກັນງ່າຍໆເດ້ພີ່ນ້ອງ. ມາຈອບຕັ້ງແຕ່ 6 ໂມງພຸ້ນ ເພື່ອຊິໄດ້ເຫັນພາບແບບນີ້ນີ້. ເບິ່ງແບັກກຣາວທາງຫຼັງເລີຍ ວິວໂຄດງາມ ງາມເລີຍ. ຕັ້ງໃຈຮຽນເດີ. ໂອ້ ສວຍງາມມາກ ວິວພູເຂົາ. ນ້ອງບາຍບາຍ. ມາ ເຮົາກໍໄດ້ສົ່ງນ້ອງດາວເຂົ້າໂຮງຮຽນແລ້ວ ເຮົາກໍມາກິນເຂົ້າກັບທີມງານເຮົາ ໃນເຊົ້າມື້ນີ້. ເຮົາກໍຖືວ່າພາລະກິດເຮົາເສັດສົມບູນ. ໂອ້ ລູກສາວຫຼ້າເພິ່ນນີ້ຍັງບໍ່ເຫັນຢູ່ເດ້. ເອົາ ດຽວເຮົາກິນເຂົ້າຈັກໜ້ອຍກັບທີມງານເຮົາກ່ອນພີ່ນ້ອງ. ເອົາ ທາງນີ້ກໍຜ່າເຂົ້າຜ່າປາເສັດສິ້ນແລ້ວໄດ໋ເອີຍ. ໜຸ່ມໆ ສາວໆ ຕຽມໄປໂຮງຮຽນແລ້ວບໍ່? ໂອ້ຍ ກໍໂດຍລະບໍ່ເຮີ້ຍ ໂດຍລະແມ່. ເວົ້າໃໝ່ ເວົ້າໃໝ່. ບໍ່ຕ້ອງອື້ເດີບັດນີ້ເດີ ຕ້ອງໂດຍເດີ. ຄັນອື້ແລ້ວມັນບໍ່ແຊບເດີ. ໂດຍ ແລ້ວມັນຈັ່ງແຊບ. ງາມ ບໍ່ງາມບໍ່? ມັນບໍ່ງາມ. ທາງນີ້ເຮັດຫຍັງ? ຕົ້ມຫຍັງ? ລວກຜັກ. ລວກຜັກແຈ່ວປາ. ອາຫານແບບບ້ານໆ ຄັກໆໆ ບໍ່ຊິ ນີ້ກໍປາ ແຈ່ວປາພີ່ນ້ອງ. ເອົາມາ ດຽວເຮົາລໍຖ້າກິນເຂົ້າ ດຽວເຮົາມາເບິ່ງທາງນີ້ນີ້ ເຮົາພັກຢູ່ຈຸດນີ້ເນາະ. ເບິ່ງພໍ່ເຖົ້ານີ້ ປາດໂທ້ ພໍ່ເຖົ້າ ຕັ້ງໄມ້ເຫັນໄມ້ ຕັ້ງໄມ້ເຫັນໄມ້ ຮ້ອນທ້ອງເລີຍ. ເລີ່ມຕົ້ນແລ້ວບໍ່ນີ້? ເລີ່ມຕັ້ງໄມ້ແລ້ວນີ້. ໂອ້ ມື້ທີ່ສອງຈ້ະ. ອໍ ຫາກະຊ່ວງມື້ ຕອນມື້ເຊົ້ານີ້ເອົາອີກລະ. ມາກ້າງຖາມຫາ ຖາມຫາເພິ່ນນີ້. ລົງເຟສລົງແຊແລ້ວ ແຕ່ເພິ່ນເລີ່ມບໍ່ແລ້ວ. ເຂົາເຫັນແລ້ວ. ມື້ນີ້ເພິ່ນຍັງບໍ່ທັນໄດ້ປ່ຽນເສື້ອເດີພີ່ນ້ອງເອີຍ. ຊຸດນີ້ບໍ່ຕຽງສີດນ້ຳຫອມໃສ່ແລ້ວແຫຼະ. ໄປບ້ານໂພນສີບໍ່? ໄປບ້ານໂພນສີໄດ໋ມື້ນີ້ໄດ໋. ບໍ່ເຫັນມັນຫາໂລດ. ເມຍມັນ ຜົວມັນ ຫາບໍ່ເຫັນເຮົາດອກ. ຄືໄປຫາບໍ່ເຫັນເຮົາດອກ. ເຂດບ້ານຫຼວງວຽງນີ້ນະ ບ້ານຫຼວງບ້ານວຽງນີ້ນະ. ໄດ້ພານ້ອຍບໍ່? ພາກະໂຕະຕົວພີ່ພາໃຫຍ່. ບໍ່ແລ້ວເອີຍ ອີ່ປ້າຍນັ້ນຂຶ້ນກັບເມືອງນາກາຍພຸ້ນ ບ້ານທົ່ງເມືອງຫຼວງນັ້ນ ຂຶ້ນກັບເມືອງຍົມມະລາດ. ຊິວ່າຊາວໄປຊື້ລົດອັນນັ້ນ ຖັງອັນນັ້ນ ບໍ່ເກືອມາເຮງ ຍັງກິນຈັກໜ້ອຍນະ. ເອົາ ກຳລັງກິນເຂົ້າກ່ອນ. ມາພີ່ນ້ອງ ບາດນີ້ຕຽມກິນເຂົ້າເດີ ອາຫານເຊົ້າ. ເຊົ້ານີ້ກໍປິດທ້າຍດ້ວຍພາເຂົ້າ ພາເຂົ້ານ້ອຍ. ເອົາຜັກນີ້ ອາຫານບ້ານເຮົາກໍຈະມີນີ້ແຫຼະ ໝາກເລັ່ນໄມ້ ລວກຜັກ ແຈ່ວປາ ໂອ້ຍ ໝົກຂຽດໃສ່ດອກແຄ ບໍ່ທຳມະດາ. ເອົາ ດຽວເຮົາກິນເຂົ້າກ່ອນ ຊິໄປເລາະໄປທ່ຽວທາງໃດກໍຕິດຕາມໄດ້ພີ່ນ້ອງ ຕິດຕາມເດີ. ເມືອງຍົມ ສົມຄຳທີ່ເຂົາລືມາ ເຂົາຂ່າວສາວງາມໂສພາ ເຫັນແລ້ວເປັນຕາສະອອນ. ໂອ້ ສາວຖິ່ນນີ້ ວາຈາຊ່າງໜ້າອອນຊອນ ສາວເຜົ່າ. ດຽວເຮົາມານີ້ໜ້ອຍໜຶ່ງກ່ອນພີ່ນ້ອງເອີຍ. ພິ່ນວ່າມີເລື່ອງຢາກເລົ່າປັນບ່າວຕຽງຟັງ. ອັນນີ້ ອັນນີ້ ອັນນີ້ມາ ສະບາຍດີ. ສະບາຍດີ ສະບາຍດີ. ໂດຍ ເປັນແນວໃດກໍເຫັນໄປນຳບ່າວຕຽງຕັ້ງແຕ່ເຊົ້າພຸ້ນ ມີວຽກມີອີ່ສັງ ມີວຽກມີງານນີ້ແຫຼະ ມີວຽກມີງານເນາະ. ເປັນແນວໃດ ນ້ອງສາວເຮຍ ຕັ້ງແຕ່ຮອດລະ 30 ປາຍເນາະ. ແມ່ນແລ້ວ. ເປັນແນວໃດນ້ອງສາວ? ນ້ອງສາວ. ອັນນີ້ຮູບນ້ອງສາວ ປ້າ ຈົນບໍ່ຈື່ ຈົນບໍ່ຈື່. ນີ້ພີ່ນ້ອງ ຊື່ແອດ ຊື່ລາວ. ດຽວບ່າວຕຽງເອົາຂຶ້ນໃຫ້ເບິ່ງ ຊື່ນາງແອດ. ແອດ. ນາງແອດ ລາວເປັນຄົນບ້ານໃດນາງແອດ? ອັນບ້ານນັ້ນ ພຸ້ນ ແຕ່ກີ້ລາວເອີ້ນບ້ານປ່າ ບ້ານຫັ້ນນະ. ບ້ານດົງໂພສີ. ບ້ານດົງໂພສີ ດຽວນີ້ເຂົາເຈົ້າເອີ້ນບ້ານໂພສີ. ຢູ່ນາກາຍ. ອັນນີ້ລະຮູບອັນພໍ່ລະກຳເນາະ. ເອີຍ ລະກະນ້ອງ. ດຽວບ່າວຕຽງຄຳເອົາຂຶ້ນໃຫ້ເບິ່ງເນາະ. ເພິ່ນໄປຢູ່ຊິໃດ? ບໍ່ຈັກ ຈັ່ງວ່າຢ່າຄືເວົ້າຕຽງຫາຍ. ບໍ່ ກໍບໍ່ຮູ້ໄປຢູ່ໃສລະຫາກໍຍອມ. ອັນບ່ອນໄປຢູ່ແທ້ລະ ອີພໍ່ໄປ ທຳອິດເລີຍ ອີພໍ່ໄປໂທທຳອິດລະ ຢູ່ອັນພາກທະເລ ໄດ້ຂາຍເຄື່ອງຢູ່ວ່າ ອີພໍ່ວ່າມັນກໍວຽກໂງ່ແນ່ນ້ອງສາວນະ. ຢູ່ພາກທະເລ. ພາກທະເລ. ຈັງຫວັດໃດກໍບໍ່ຈື່ ຢູ່ໄທດຽວນີ້ແມ່ນບໍ່? ຢູ່ໄທ. ຕອນໄປທຳອິດຈັກປີແລ້ວເກາະ? ປີໃດໄປນະ? ປີ 1997 ເຂົາ. ອໍ. ນີ້ເປັນລູກເຂົາ. ແມ່ນລະຈັ່ງຮູ້ມາຈັ່ງເຊົາ. ແຕ່ປີ 1997. ຄັນວ່າລາວໄປຕັ້ງແຕ່ຕອນນັ້ນນະ ດຽວນີ້ລູກລາວນີ້ລະດັບ 20 ປາຍປີລະ. ເນາະ. 20 ປາຍພຸ້ນນະ. ຊື່ນາງອີ່ຫຍັງເກາະ? ແອດ. ນາງແອດ ນາມສະກຸນ? ຈັກເຂົາໃຊ້ຢູ່ພີ້ລະ ນາມສະກຸນ ລີຄຳໄຊ. ຄຳພໍລະສາລີເດ້ຊະ. ເປັນຄົນບ້ານດົງໂພສີ ໃນປັດຈຸບັນຊື່ນີ້ລະ ມັນຂຶ້ນກັບບ້ານທົ່ງ ເມືອງນາກາຍ ແຂວງຄຳມ່ວນ ແລ້ວໄປຍ້າຍໄປຢູ່ປະເທດໄທຕັ້ງແຕ່ປີ 1997 28 ປີ 28 ປີລະເນາະ. ຄັນວ່າຜູ້ກ່ຽວຫາກເຫັນຄລິບເນາະ ກະຢາກໃຫ້ຕິດຕໍ່ມາ. ພໍ່ລະຊື່ວ່າ ສາລີ. ພໍ່ສາລີ. ແມ່ເດ? ແມ່ລະແມ່ໄມ ຫາກເສຍແລ້ວ. ຊື່ແນວໃດ ຊື່ແມ່ເພິ່ນ? ແມ່ໄມ. ແມ່ໄມ ພໍ່ສາລີ. ມີອ້າຍເອື້ອຍນ້ອງຂອງລາວບໍ່? ເອື້ອຍນ້ອງລະ ເອື້ອຍກົກລະຊື່ນ້ອຍ. ຊື່ຜູ້ທີສອງລະທີ ທີລະລະທາ ທາລະບ່າວເອ ລະຊື່ແອດນີ້ແຫຼະ ລະສະຕອດເມັດຕອນ. ຖືວ່າເກືອບນ້ອງຫຼ້າເນາະເພິ່ນນີ້ເນາະ. ໄປຢູ່ທຳອິດບໍ່ຮູ້ບໍ່ວ່າໄປຢູ່ຈັງຫວັດໃດ? ບໍ່ຮູ້ເລີຍ. ບໍ່ຮູ້. ຮູ້ແຕ່ວ່າຢູ່ໄທ ຢູ່ໃກ້ທະເລ. ຢູ່ພາກທະເລ. ຢູ່ພາກທະເລ. ໂອ້ ໄປໂທນະ. ແຕ່ລະປີແດ່ເນາະ. ແຕ່ວ່າໄປໂທແລ້ວລະ 12 ໂມງລະມາໂທອີກເດີພໍ່ເດີ ວ່າເຖົ້າແກ່ບໍ່ທັນມານະ. ບາດນີ້ລະ 12 ໂມງໄປໂທລະປິດເລີຍ ໂທບໍ່ໄດ້ເລີຍບາດນີ້. ເດັກໂທຫະ. ບໍ່ຊັ້ນກໍລົມດຽວສະບາຍດອກ ຢູ່ຈັງຫວັດນີ້ ຈັງຫວັດຫັ້ນນະ. ແປວ່າເຖົ້າແກ່ມາແລ້ວເພິ່ນລະວ່າງກ່ອນ. ແມ່ນ ແລ້ວ ແລ້ວລະໂທບໍ່ໄດ້ເລີຍ. ບໍ່ແມ່ນເຖົ້າແກ່ມາແລ້ວຫັ້ນ ບໍ່ທັນຮອດເຖົ້າແກ່ມາ ລາວໄປໂມງ 8 ໂມງນີ້ນະ. ອັນລູກສາວລະວ່າຖ້າເຖົ້າແກ່ມາ 12 ໂມງຈະໂທອີກເດີພໍ່ເດີ. ອໍ ນະ ຄວາມໝາຍຄືໃຊ້ເບີໂທຂອງເຖົ້າແກ່ຫັ້ນເນາະ ໂດຍ ໂທລະອາໄສເພິ່ນ. ແຕ່ກີ້ລະບໍ່ມີເດ້ໂທລະສັບນະ. ແມ່ນໆ. ອັນອີພໍ່ກໍໄປໂທ ໂທລະເລກຢູ່ພາກພຸ້ນໃດ໋ ລາວມີໝູ່ຕຳຫຼວດນະ ສ່ຽວຕຳຫຼວດເດ້. ກະດົນເຕີບແລ້ວເນາະພີ່ນ້ອງເນາະ. ເມື່ອຍຫາລະ ອັນໂຕຮູບມັນກໍຈົນເມັດ ເທີພະລັງໄປຫາລະ ຂໍຂຶ້ນຮອດລູກກໍແຫຼະລາວ. ຈັກໄຫ້ຈັກຮ້ອງຂຶ້ນຮອດລູກກໍນະ. ກໍຝາກທ່ານຜູ້ຊົມນີ້ແຫຼະ ຝາກທັງ FC ທາງຝັ່ງໄທແຫຼະເປັນຫຼັກ ໃນການແຊ ຫຼືວ່າພີ່ນ້ອງແຮງງານລາວທີ່ໄປໃນຍຸກນັ້ນວ່າຊັ້ນຊະ. ຜູ້ໃດທີ່ໄປຄ່ອນຂ້າງໃນຍຸກນັ້ນ ຫຼືວ່າໃນຍຸກປັດຈຸບັນ ກໍຊິແມ່ນລຸ້ນ ເຂົາເອີ້ນວ່າລຸ້ນລູກເນາະ. ຊິແມ່ນລຸ້ນລູກເພິ່ນນີ້ແຫຼະ ແຊ ແລ້ວກໍຖ້າວ່າໄດ້ຍິນຂ່າວນີ້ເນາະ ກໍຢາກໃຫ້ອັນນ່າ ແຈ້ງມາທາງບ່າວຕຽງຄຳນາກາຍເນາະ ທັກມາທາງບ່າວຕຽງຄຳນາກາຍວ່າ ຄົນຊື່ນີ້ ທີ່ໃກ້ຄຽງຢູ່ໃນຮູບນີ້ນະ ໄປຕັ້ງແຕ່ປີນີ້ນີ້ ເປັນຄົນບ້ານດົງໂພສີ ເມືອງນາກາຍ ແຂວງຄຳມ່ວນ ກໍຢາກໃຫ້ຕິດຕໍ່ປະສານມາທາງບ່າວຕຽງຄຳ ເພື່ອຍາດຕິພີ່ນ້ອງນີ້ ຢາກຮູ້ຂ່າວຮູ້ຄາວວ່າເປັນຫຼືຕາຍຫຼືຍັງຈັ່ງໃດ ສ້າງຄອບຄົວຢູ່ໃສ ເປັນແນວໃດເນາະ ຢາກຮູ້ຂ່າວຮູ້ຄາວ ເວົ້າແນວນັ້ນຊະ. ຢາກຮູ້ຈັກແລ້ວກໍຢ່າດອກ.